ຕອນຄົບກັນໄດ້ຍອມຮັບວ່າມັນເບື່ອ ພໍເລີກກັນໄປແລ້ວເຫຼືອໃຈໃຫ້ເຈົ້າຂອງ ວ່າເປັນຫຍັງຄືປ່ອຍໃຫ້ນ້ອງໄປເປັນຂອງເຂົາ. ຢາກບອກຮັກອ້າຍກະເຮັດບໍ່ໄດ້ ຍາມຄິດຮອດຢາກກອດກະໄດ້ແຕ່ຄິດ ຢາກເວົ້ານຳສັກຄຳແຕ່ອ້າຍກະບໍ່ມີສິດ ຕິດທີ່ວ່າເຮົາເປັນຜູ້ບ່າວເກົ່າ. ໂອ້ຍ ທ່ຽວຫາສ່ຽວເຮືອງກ່ອນ. ອາໂລ ສະບາຍດີສ່ຽວ. ອາໂລ ສະບາຍດີ. ໂຕເຮັດຫຍັງຢູ່? ໂຕຄາວຽກ? ຄາວຽກຢູ່ສ່ຽວ ວຽກຢູ່ເຮືອນຫຼາຍ. ໂຕວ່າງອີ່ຫຼີບໍ່? ເຮົາມີວຽກຢາກໃຫ້ໂຕມາຊ່ວຍ. ໂອ້ ເຮົາມີວຽກຫຼາຍສ່ຽວຊ່ວງນີ້ ຍາມກິນບໍ່ໄດ້ນອນ ຍາມນອນບໍ່ໄດ້ກິນ. ປານນັ້ນພຸ້ນບໍ່ສ່ຽວ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ ໄປເຮັດຫຍັງມາ? ອີ່ພໍ່ອີ່ແມ່ເພິ່ນໃສ່ວຽກຫຼາຍຊ່ວງນີ້ ໜຶ້ງເຂົ້າ ເປົ່າໄຟ ເກືອເປັດເກືອໄກ່. ຄັນຊັ້ນເຮົາກະຊິບໍ່ກ້າໂທມາລົບກວນໂຕແລ້ວສ່ຽວ ຄັນເປັນຈັ່ງຊີ້. ເຮົາກະບໍ່ມີຫຍັງຫຼາຍ ຢາກຊວນໂຕມາແດກເບຍເຢັນໆ ແລ້ວກະຮ້ອງເພງນຳ. ໂອ້ ຄັນຊັ້ນເຮົາວ່າງກະໄດ້ສ່ຽວ. ໂອ້ຍ ຕາຍຫ່ານີ້ ເວົ້າບັກດົນໆ ປານນີ້ກຳລັງວ່າງ. ໂອ້ຍ ມາ ມາ ມາ. ສະບາຍດີສ່ຽວ ສະບາຍດີ. ແມ່ນ ສະບາຍດີສ່ຽວ. ໂຕຄືມາຊ້າແທ້ ເຮົາຖ້າແຕ່ດົນແຫຼະ. ລົດຕິດນະສ່ຽວ ເຮົາເລີຍຍ່າງມາ. ເອົາ ມັນຄືກັນມາບໍ່ສ່ຽວ ມັນກະນັ່ງຕິ. ເມື່ອເຮົາຊິມາຫາໂຕໄດ້ ເຮົາເຂົ້າປ່າເຂົ້າມາທັງໝົດ ບໍ່ຈັກວ່າໂຕໃດ ຈົນຮອດປ່ຽນສີພຸ້ນ. ເພິ່ນກຳລັງຮູ້ໂຕບໍ? ມຶງດຳມາແຕ່ເກີດ. ກູບໍ່ໄດ້ດຳນະ ກູພຽງແຕ່ບໍ່ຂາວ. ອ້າຍເອີຍ ອ້າຍເອີຍ. ໄປທາງໃດ ມາທາງໃດ ຄືວ່າຈູງລົດ? ລົດນ້ອງຄົນນະ ນ້ອງຄົນນະ. ຕາມສະບາຍເລີຍ ຖາມໄດ້ເລີຍນ້ອງ. ໂອ້ ຮູ້ຈັກບ່ອນຈອດລົດບໍ່ອ້າຍ? ລົດນ້ອງຮົ່ວ. ອັນ ເດ້ນ້ອງ ບ່ອນຈອດລົດຕົ້ນມະມ່ວງຂອງອ້າຍຫັ້ນເດ້.